ສະບາຍດີເດີທຸກຄົນເນາະ, ມື້ນີ້ກໍຈະເປັນກະດານມື້ປິດຄອດຂອງຄອດ CCNA ເນາະ, ຈົວໂດຍວຽງຈັນລຸ້ນທີ 16. ເຊິ່ງບັນຍາກາດກະດານການຮຽນການສອນເປັນແນວໃດເນາະ, ແລ້ວໄປຕິດຕາມກັນ ແລ້ວກໍມາເບິ່ງບົດສຳພາດທ້າຍນຳກັນເລີຍເນາະ. Let's go. ສະບາຍດີເນາະ, ຂ້ອຍຊື່ ລຽນໄຊເນາະ, ມາຈາກທະນາຄານ RHB ເນາະ. ທາງອົງການເນາະ ໄດ້ສົ່ງເຂົ້າມາຝຶກອົບຮົມເພື່ອເພີ່ມຄວາມຮູ້ໃນດ້ານ Network ຕໍ່ Security ກໍຄືມາຮຽນເຂົ້າໃຈຫຼາຍ ເພາະວ່າໄດ້ ແຕ່ກ່ອນເຮົາຮຽນກໍມັນເກີດບໍ່ໄດ້ຈັດຮຽນໂດຍຕົງເນາະ, ແຕ່ວ່າມາຮຽນກໍໄດ້ເຮັດງານເປັນຫຼາຍຢ່າງ ຮຽນຮູ້ເຂົ້າໃຈດີ. ສະບາຍດີ, ກະຂ້າພະເຈົ້າກະຊື່ ອະນຸສອນ ວົງພະຈັນເນາະ, ກະປັດຈຸບັນກະເຮັດວຽກຢູ່ບໍລິສັດ E&E Engineering Service ເນາະ, ເຊິ່ງເປັນບໍລິສັດທີ່ O&M ເຂື່ອນໄຟຟ້າເນາະ, ກໍຄືເຂື່ອນນ້ຳເທີນ 1 ຢູ່ເມືອງປາກກະດິງເຮົາເນາະ. ເຊິ່ງວຽກຂອງຂ້າພະເຈົ້າກໍສ່ວນຫຼາຍຈະເປັນເລື່ອງຂອງ OT ເນາະ, ກໍຄືລະບົບເນັດເວີກທີ່ເປັນວົງປິດຫັ້ນແຫຼະ. ແຕ່ວ່າເຊິ່ງທາງບໍລິສັດເພິ່ນກໍຕ້ອງການການພັດທະນາບຸກຄະລາກອນເນາະ ທາງດ້ານເນັດເວີກ ກໍເລີຍສົ່ງມາຝຶກ. ກໍຜ່ານການຝຶກມາ 5 ວັນ ກໍຖືວ່າຈາກ ເຊິ່ງຂ້າພະເຈົ້າກໍພື້ນຖານກໍບໍ່ຫຼາຍເນາະທາງດ້ານນີ້ ເພາະວ່າຈົບທາງດ້ານໄຟຟ້າມາເນາະ, ແລ້ວກໍເຂົ້າໃຈເພີ່ມຂຶ້ນເນາະ ກ່ຽວກັບເນັດເວີກເນາະ, ບໍ່ວ່າຈະເປັນເລື່ອງ IP ເລື່ອງສຳຄັນກໍຄືຕົວນີ້ແຫຼະ ມາການແບັກອັບ ການຣີສຕໍເນາະ ຄ່າຄອນຟິກເນາະ ທີ່ເປັນເປົ້າໝາຍຫຼັກໆຂອງຂ້າພະເຈົ້າໃນງານນີ້ແຫຼະ ຕົວນີ້ເຈົ້າ. ກະອາຈານກໍສອນເຂົ້າໃຈດີເນາະ, ແຕ່ວ່າກະດ້ວຍຄວາມທີ່ຂ້າພະເຈົ້າກໍບໍ່ທັນມີເບສິກປານໃດ ກໍອາດຈະນຳບໍ່ທັນເນາະ, ແຕ່ວ່າກໍຊິໄດ້ກັບໄປທົບທວນຄືນລະເນາະ ໃນບົດສອນນະ. ຂໍຂອບໃຈເນາະ. ສະບາຍດີ, ຂ້າພະເຈົ້າຊື່ ຂອງ ນາຍ ຈັນທະພົງ, ປັດຈຸບັນກະເຮັດວຽກຢູ່ບໍລິສັດໄຟຟ້ານ້ຳງຽບໜຶ່ງ. ການລົງທຶນນີ້ເນາະ ກະເຮັດໃຫ້ແບບເພີ່ມຄວາມຕື່ມ ເພາະວ່າແຕ່ກ່ອນຈົບມາກະ 10 ປີລະ ກັບຄືນມາເບິ່ງຄືນກະຮູ້ສຶກວ່າເຂົ້າໃຈຫຼາຍຂຶ້ນ ໃຫ້ມີແນວຄິດໃໝ່ໆເພີ່ມຂຶ້ນມາ ກັບອຸປະກອນທີ່ເຮົາຈັບທຸກມື້. ເຮັດວຽກນີ້ມາກະປະມານ 6 ປີແລ້ວ ສອນໄວ້. ຂອບໃຈ. ສະບາຍດີເນາະ, ຂ້າພະເຈົ້າຊື່ ທ້າວ ສຸພອນ ແກ້ວວົງສາເນາະ, ມາຈາກບໍລິສັດ ເອເວີພອຍ ລາວເນາະ. ເຊິ່ງທາງບໍລິສັດໄດ້ມີນະໂຍບາຍໃຫ້ພະນັກງານເນາະ, ເຊິ່ງວ່າຜູ້ໃດທີ່ມັກຊອກຫາ ແລະ ຮຽນຮູ້ເນາະ, ເພິ່ນກໍໄດ້ສົ່ງຂ້າພະເຈົ້າເຂົ້າມາໃນຮຽນຫົວຂໍ້ CCNA ນີ້ເນາະ. ເຊິ່ງໃນການຮຽນຄັ້ງນີ້ ຂ້າພະເຈົ້າກໍ ໂອ້ ຮູ້ສຶກວ່າເປີດ ທີ່ວ່າ ຈາກທີ່ວ່າຮູ້ພື້ນຖານທີ່ວ່າບໍ່ໄດ້ລົງເລິກຫຼາຍ ຄືຕອນນີ້ຄືວ່າໄດ້ລົງເລິກຂຶ້ນຕື່ມ ແລ້ວກະຈາກເພິ່ນກະແບບເຮັດໃຫ້ສອນໃຫ້ເຮົາຮູ້ແນວທາງໄປຕໍ່ໄດ້ອີກເນາະ. ແຕ່ຂ້າພະເຈົ້າກະໄດ້ຈະນຳເອົາຄວາມຮູ້ນີ້ກະໄປຝຶກຕົວເອງເນາະ ໄປຕື່ມອີກເນາະ. ຂອບໃຈຫຼາຍໆ.